ໃນຂະນະນີ້ເນາະ ສັດທາໂຕຍາດໂຍມກຳລັງແຫ່ຜາສາດເຜິ້ງເນາະ. ເຊີນອະນຸໂມທະນາເນາະ ຜູ້ນຳເຈົ້າພາບເຈົ້າສັດທາເດີ. ບໍ່ວ່າຈະເປັນຜູ້ກຳລັງແຫ່ຜາສາດເຜິ້ງຢູ່ກໍດີເນາະ ຜູ້ທີ່ກຳລັງມາຕໍ່ຍອດບຸນດຳກຸສົນເນາະ ກໍຂໍໃຫ້ເຈີະເລີນພອນ. ຫຍັບເຂົ້າໃສ່ໃຫຍ່ກັບຫົວເຂົ້າມາເດີ ຜູ້ໃດຍັງບໍ່ທັນໄດ້ຕໍ່ເນາະ ມາສ້າງບຸນຕໍ່ກໍ່ບຸນເຕີມເສີມບຸນໄວ້ ກ່ອນຈະກັບເຫຼົ່າເຕົາຂຶ້ນເມືອກໍດີເນາະ ຫຼືວ່າກ່ອນຈະໄປແຫ່ຜາສາດເຜິ້ງຢູ່ກໍດີເດີ. ຖືວ່າເປັນບຸນເປັນກຸສົນເນາະ ເປັນໂອກາດດີ. ກໍຄືມື້ນີ້ ແລງວັນທີ 14 ກໍມີການແຫ່ຜາສາດເຜິ້ງເດີ ຍາດໂຍມເດີ. ໂມທະນາບຸນນຳຄອບຄົວວົງພະຈັນເນາະ ບ້ານໂພນສະອາດ ໂມທະນາຕໍ່ຍອດມາອີກ 100,000 ກີບ. ຂໍໃຫ້ໄດ້ສິ່ງນັ້ນສົມດັ່ງມະໂນ ລົດປາກົດຢູ່ໃນເມືອງຄົນ ຢ່າໄດ້ຈົນເງິນໃຊ້ ແຟນສະບາຍຫຼືສອຍ ນິນພ້ອຍຫ້ອຍສັ່ງ ມະໂນໃນໃຈຫວັງ ຢາກໄດ້ຫຍັງໃຫ້ເຈົ້າຮັບໄດ້ ຢູ່ເຖິງໃຫ້ຄູ່ສູ່ແນວເດີ ສັດທາໂຕຍາດໂຍມເດີ. ຖືວ່າເປັນບຸນເປັນກຸສົນ.